ຮໂລ ສະບາຍດີພີ່ນ້ອງປ້ອງປາຍທຸກໆຄົນນະ. ມື້ນີ້ຂ້ອຍກໍຈະພາມາເຮັດເມນູຕົ້ມນ້ອງງົວແຊບໆ ນົວໆ ຍົວໆ ນະ. ກໍໄດ້ນ້ອງງົວມາແຕ່ຕະຫຼາດເນາະ ກິໂລເຄິ່ງເນາະ. ນ້ອງງົວກັບໝາກສານຳມາໜຶ້ງເນາະ ແລ້ວມາກຽມເຄື່ອງນະ ບັກເຜັດ ຫົວສີໄຄ ກະຖອກ ກະທຽມ ຂ່າ ແລ້ວກໍເກືອ ແປ້ງນົວເນາະ ນຳມາຕຳໃສ່ຄົກ ຄົກເລັກ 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 ຢ່າງນັ້ນກໍມາເບິ່ງນ້ອງງົວຂອງຂ້ອຍ. ເມື່ອເຮົາໜຶ້ງສຸກດີແລ້ວກໍນຳນ້ອງງົວທີ່ຊົມກິນເຮົານຳມາຊອຍເພິ່ນເນາະ ຊອຍເປັນຕອນພໍດີກິນເນາະ ແລ້ວກໍ ຄ້າງໝໍ້ຮ້ອນໆ ແລ້ວກໍຕຳນຳເຄື່ອງຄຽງມາຜັດໃຫ້ມັນຫອມໆ ເນາະ ໃຫ້ມັນຫອມ ແລ້ວກໍເຕີມນ້ຳລົງໄປເນາະ ເຕີມນ້ຳເພື່ອໃຫ້ເປັນນ້ຳຊຸບເນາະ. ແລ້ວກໍໃສ່ຂ່າ ຫົວສີໄຄ ຜັກບົ່ວແດງ ແລ້ວກໍໃບຂີ້ຫູດ ແລ້ວກໍໃສ່ນ້ອງງົວລົງໄປ ໃສ່ບັກເຜັດເນາະ ບາດນີ້ລູກໂດດເນາະ ແລ້ວກໍໃສ່ສົ້ມພໍດີ ແລ້ວກໍໃສ່ປາແດກ ແລ້ວກໍມາປຸງເກືອແປ້ງນົວເນາະ ຄົນໂຄເລ ໂຄເລ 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 ແລ້ວກໍຊອຍຫອມເປຫອມປ້ອມເນາະ ຜັກບົ່ວເນາະ ແລ້ວກໍໂຊຍໂຮຍໜ້າລົງໄປເນາະ. ຈາກນັ້ນກໍຄົນໂຄເລ ໂຄເລ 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 ແລ້ວບາດນີ້ຈາກນັ້ນມັນສຸກດີແລ້ວກໍນຳມາຕັກໃສ່ຖ້ວຍຊີມເບິ່ງເນາະ ກໍຊີມເບິ່ງແລ້ວ ຊີມໝາກສາແລ້ວນີ້ມັນແຊບເນາະ ຊີມເບິ່ງ ໂອ້ ລົດຊາດຖືວ່າສົ້ມໆ ນົວໆ ເນາະ. ສ່ວນເມນູນີ້ຖືວ່າສຸດຍອດເລີຍ ມາກິນນຳກັນເດີທຸກຄົນເດີ ຕົ້ມນ້ອງງົວ ຕົ້ມໝາກສາແຊບໆ ນົວໆ ເນາະ.